ເນາະ ສະບາຍດີ ສະຫວັດດີເດີທຸກຄົນ, ມື້ນີ້ມາຢູ່ກັບຊ່ອງນ້ອງອອນສາວລາວໃຕ້ເນາະ. ມື້ນີ້ນ້ອງອອນຊິພາທຸກຄົນມາເລາະງານບຸນ ຫຼືວ່າງານວັດເນາະ, ເຂົາເຈົ້າກໍໄດ້ລົງມາເນາະ ຄອນເສີດເນາະ, ແບບວ່າຄອນເສີດເຂົາມາລົງຢູ່ວັດເນາະ, ນ້ອງອອນກໍພາທຸກຄົນລົງມາເລາະເບິ່ງເນາະ. ສັດຂອງເຂົາກໍມີລຳວົງແດ່ ເຂົາຂາຍຂອງກິນ ກໍມີໝາກອີຕອກອີເຕົາເນາະ, ເຂົາມາສັ່ນເນາະ ໝາກກະລັອກບໍ່ ຝັ່ງໄທຮ້ອງ ເຂົາສັ່ນໝາກອີກະລັອກ. ນ້ອງອອນກໍຫຼິ້ນບໍ່ເປັນເນາະ ບໍ່ໄດ້ມັກຫຼິ້ນເນາະ, ກໍມາເລາະເບິ່ງຊື່ໆເນາະ, ແລ້ວກໍມາເບິ່ງເຂົາເຈົ້າສັດປຸງເປົ້າ. ຢາກສັດຢູ່ ແຕ່ວ່າສັດບໍ່ເປັນ ເຮົາກໍກາຍໄປອີກ. ສ່ວນຫຼາຍມີແຕ່ເຂົາເຈົ້າສັດປຸງເປົ້າເນາະ ຫຼາຍອີ່ຫຼີເນາະ, ຄົນກໍຫຼາຍໆເນາະມື້ນີ້ເນາະ. ນ້ອງອອນໄປບໍ່ດົນ ຄາວດຽວກໍມາເນາະ, ຊາວລາວກໍມີແຕ່ຄົນໜ້າເປັນຕາຮັກເນາະ. ນ້ອງອອນພາທຸກຄົນມາເບິ່ງ ຜູ້ຊາຍຜູ້ສາວກໍງາມຫຼາຍເນາະ. ສ່ວນຫຼາຍມີແຕ່ເຂົາສັ່ນໝາກອີເຕົາເນາະ, ນ້ອງອອນກໍເລາະໆໄປ ເທື່ອເຮົາໄດ້ຊື້ ເລາະຫາແນວກິນເນາະ, ມີງົບຢູ່ປະມານ 200,000 ກີບເນາະ, ບໍ່ຮູ້ວ່າຊິຊື້ຫຍັງແດ່ເນາະ, ເຮົາກໍຍ່າງໄປເລື້ອຍໆເນາະ. ໄປເຫັນເຂົ້າປີ້ງ ໜຶ້ງໄຂ່ລູກເນາະ, ອັນນີ້ອາຫານທີ່ງານທີ່ຄົນລາວມັກ ໃນງານຕ້ອງມີໜຶ້ງໄຂ່ລູກເນາະ, ໄຂ່ລູກເປັດເນາະ ຕົວນີ້ເນາະ, ກໍມີລູກຊີ້ນລູກຫຍັງເນາະ. ເຮົາກໍມາຢຸດຢູ່ທີ່ນີ້ ເອົ້າ ຍັງບໍ່ໄປເນາະ, ເບິ່ງໝາກໄມ້ ໂອ້ 10,000 ກີບເນາະ ທາງເຂົາເຈົ້າ. ນີ້ໄມ້ໜຶ່ງ 10,000 ເນາະ, ປາໝຶກເນາະ, ນ້ອງອອນກໍຈັດໄປສອງໄມ້ເນາະ, ສອງໄມ້ສາມໄມ້ ປະມານນັ້ນ. ເງິນບໍ່ຫຼາຍ ເຮົາກໍກິນສ່ຳເງິນເຮົາເນາະ. ລອງຊີມເບິ່ງວ່າຊິແຊບສ່ຳໃດເນາະ ປີ້ງປາໝຶກເນາະ, ລອງຊີມເບິ່ງເນາະ. ອາກາດກໍຢາກຊິໜາວໆແດ່ຈັກໜ່ອຍ ນ້ອງອອນກໍມາ ເປັນຕາແຊບເນາະ. ຊິແມ່ນປາໝຶກອີ່ຫຍັງ ນ້ອງອອນກໍບໍ່ຮູ້, ເຂົາບອກປາໝຶກກໍເລີຍຊື້ເອົາສອງສາມໄມ້ນຳມາ, ເອົາສາມໄມ້ເນາະ, ສາມໄມ້ມາ, ສາມໄມ້ກໍ 30,000 ກີບເນາະ, ໄມ້ບໍ່ແພງປານໃດເນາະ. 30,000 ກີບ ຖືກເງິນໄທກໍປະມານ 50 ບາດນີ້ເນາະ, 50 ບາດ. ເຮົາກໍເບິດໄປ ຍັງເຫຼືອເງິນ 170,000 ເຮົາກໍເອົາລູກຊີ້ນອີກເນາະ, ເອົາອັນນັ້ນອີກເນາະ, ໄປອີກ ຫັ້ນກໍ 10,000 ເນາະ, ພໍດີເປັນ 40 ເລີຍເນາະ, 40,000 ກີບເນາະ. ໂອ້ ເບິດໝົດດຽວ ເບິດ 40. ໂອ້ຍ ໄປກິນຫຍັງ? ເສື້ອເນາະ ໂຕ 35 ເປັນເຄື່ອງມືສອງເນາະ, 35 55 ເນາະ. ທາງນັ້ນກໍເປັນລຳວົງເນາະ, ດຽວນ້ອງອອນຈັກໜ່ອຍຊິພາເລາະເບິ່ງ. ຢາກກິນໜຶ້ງໄຂ່ເດ້ເນາະ, ເຮົາພາກັບເພິ່ນໄປຊື້ຢູ່ຮ້ານໃໝ່ ໜຶ້ງໄຂ່ໂຕນີ້. ໂອ້ ເຮົາກໍມາຮອດຮ້ານເຂົ້າຍຳເນາະ, ນ້ອງອອນຄິດຢາກກິນຍຳອີກ, ມາແວ່ຊື້ຍຳອີກ ປະມານ 30,000 ກີບເນາະ. ຈະແຊບຢູ່ບໍ່ທຸກຄົນ? ຍຳລາວ ລາວຍຳ. ອັນນີ້ບໍ່ຮູ້ຈັກເມນູອີ່ຫຍັງເນາະ, ສະປາເກັດຕີບໍ່? ໂຕນີ້ຂົ້ວເຝີເນາະ, ຮູ້ໂຕນີ້ເຂົ້າຜັດເນາະ. ໂຕນີ້ຂົ້ວແມງໄມ້ ບໍ່ຮູ້ຄືກັນ ຂົ້ວຫຍັງ ຂົ້ວຈີດີດເລີຍ ຊິປະມານນັ້ນເນາະ. ມີລູກຊອກລູກຊີ້ນ, ນ້ອງອອນກໍເລືອກເອົາຍຳເນາະ ເພາະວ່າມັກກິນ. ໂອ້ ເຫັນແລ້ວກໍນ້ຳລາຍແຕກເນາະ, ພາກນຳນ້ຳລາຍແຕກນຳ. ຈັດໄປເນາະ ຍຳ 30,000. ເງິນ 200,000 ນ້ອງອອນກໍຍັງເຫຼືອຢູ່ປະມານ 110,000 ເນາະ, ມາຮອດຈຸດນີ້ເຫຼືອ 110,000 ກີບເນາະ, ໃກ້ຊິເບິດ. ຢາກກິນນ້ຳ ບໍ່ຮູ້ວ່າຊິກິນນ້ຳຫຍັງເນາະ, ນ້ຳກະຕຸກໜຶ່ງ 10,000 ເນາະ, 10,000 20,000 ໂອ້ ແພງ. ເງິນ 200,000 ບໍ່ໄດ້ອີ່ຫຍັງເລີຍເນາະ, ເຂົ້າລຳວົງກໍບໍ່ຫຼອນເນາະ, ເບຍກະລັງໜຶ່ງ 800,000 ເນາະ. ບົກ ນ້ອງອອນເຮົາບໍ່ໄດ້ເຂົ້າລອກ ເຮົາເວົ້າຊື່ໆ. ຈັດໄປເນາະ 30,000 ກີບເນາະ. ໄປ ບັດເຮົາໄປຮ້ານຕໍ່ໄປອີກ. ມື້ນີ້ເຮົາມີແຕ່ມາເລາະກິນເນາະ, ບໍ່ໄດ້ເຮັດຫຍັງເນາະ, ມາໄປ. ສ່ວນຫຼາຍໄຂ່ໜຶ້ງເນາະ, ເຂົາເຈົ້າວ່າສາມໜ່ວຍ 20,000. ດຽວເຮົາໄປຊື້ໄຂ່ໜຶ້ງກັນເລີຍເນາະ. ຢາກກິນນ້ຳເນາະ. ໂອ້ ອັນນັ້ນໝາກກະໂພດຂົ້ວເນາະ ຫຼືວ່າທາງຝັ່ງໄທຮ້ອງປອບຄອນ, ຢູ່ລາວເຮົາຮ້ອງໝາກກະໂພດຂົ້ວ. ນີ້ ໄຂ່ໜຶ້ງເນາະ ເປັນຕາແຊບເນາະທຸກຄົນເນາະ. ໄຂ່ທີ່ເຂົາມາປຸງແລ້ວກໍຮ່າຍໃສ່ຄືນ, ເຮົາກໍຊື້ອີກເນາະ, ນ້ອງອອນຊື້ອີກ 20,000 ຢູ່ນີ້ເນາະ, 20,000 ສາມໜ່ວຍ 20,000. ເຂົາວ່າຊື້ຊະແດ່ ຊື້ຊະແດ່, ນ້ອງອອນກໍເລີຍຈຳເປັນໄດ້ຊື້ເນາະ. ນ້ອງອອນບໍ່ໄດ້ 120,000 ເຫຼືອເງິນ 80,000 ເນາະ, ລຳວົງລຳເບັງບໍ່ໄດ້ເຂົ້ານຳໝູ່ດອກເນາະ, ຈຳເປັນໄດ້ຊື້ໄປອີກເນາະ. ມີນ້ອງອອນໄດ້ຂອງກິນຫຼາຍເນາະ, ກິນຈົນອີ່ມເນາະ. ເລາະຊື້ເຄື່ອງ ສຸດທ້າຍເຫຼືອເງິນ 80,000 ກີບ ກະຄືຊິໄດ້ເມືອແລ້ວເນາະບັດນີ້. ຍ່າງຕໍ່ໄປ ດຽວເຮົາຊິພາທຸກຄົນໄປລຳວົງເນາະ, ຫຼັງຈາກຊິຊື້ໄຂ່ປະສົມແລ້ວເນາະ. ຍ່າງພູນ ເຮົາກໍມາເບິ່ງລຳວົງ ເບິ່ງ ຖາມເຂົາ ໂອ້ຍ ເບຍລັງເທົ່າໃດ? ເຂົາວ່າລັງໜຶ່ງ 800,000. ອ້າຍ ເມືອກ່ອນ. ບາຍໆ ບໍ່ໄດ້ເຂົ້າດອກ ຜູ້ສາວວານນີ້ເຂົາເຂົ້າກໍ ສ່ວນນ້ອງອອນກໍບໍ່ໄດ້ເຂົ້າ ນ້ອງອອນກໍຊິໄດ້ເມືອເດີ ເມືອກໍເດີທຸກຄົນ ມາເບິ່ງລຳວົງຊື່ໆກໍເມືອເນາະ ເບຍແພງຫຼາຍ ຄ່າໂຕະຄ່າຕັ່ງຄ່າຫັ້ນຄ່ານີ້ ມີເຫຼືອເງິນແຕ່ 80 ພັນ ເມືອກ່ອນເດີ ຂອບໃຈທຸກຄົນຫຼາຍໆ ບາຍບາຍ ເມືອກ່ອນ ເງິນກໍເບິດແລ້ວເນາະ ຂອບໃຈເດີ.